ຄລິບນີ້ພາມາເລາະຕະຫຼາດກາງຄືນ ເປັນຕະຫຼາດກາງຄືນທີ່ໃຫຍ່ທີ່ສຸດຢູ່ເມືອງຊຽງຫົງ ສິບສອງພັນນາ. ນີ້ເນາະ ເນື້ອທີ່ຫຼາຍເຮັກຕາ ແລ້ວກໍມີຄົນ ໂອ້ ຄັບຂາໜາແໜ້ນ ພໍ່ຄ້າແມ່ຂາຍ ຄົນມາເລາະມາທ່ຽວຫຼາຍ. ລົງໄປເບິ່ງເລີຍວ່າມີຫຍັງແດ່ຢູ່ທາງລຸ່ມ. ເຂົ້າສູ່ຕະຫຼາດກາງຄືນແສງດາວ. ບ່ອນນີ້ເປັນບ່ອນເຊົ່າຊຸດຖ່າຍຮູບເນາະ ຜູ້ໃດຢາກໃສ່ຊຸດພື້ນເມືອງຖ່າຍຮູບກະຢູ່ນີ້ໂລດ. ອັນນີ້ຮ້ານຂາຍຕຳບັກຫຸ່ງ ໂອ້ ເປັນຕາແຊບຂະໜາດເນາະ ແມ່ຄ້າກະງາມ. ນີ້ ຈີ່ສາລີກະມີ. ອັນນີ້ປີ້ງຊີ້ນແຫ້ງ ອັນເຄື່ອງປະດັບ ໃສ່ຂໍ້ໃສ່ແຂນ ແຫວນມື. ຄົນມາທ່ຽວຫຼາຍເດ້ ຊ່ວງນີ້ບຸນຫົດນ້ຳຂອງສິບສອງພັນນາ ຄຶກຄັກຫຼາຍ ມີເວທີການສະແດງຄັກແນ່. ຍຳທະເລກະມີ ແລ້ວກໍເປັນອາຫານຕາມສັ່ງຕ່າງໆເນາະ ປຸງສົດກັບທີ່ ຫຼືວ່າຈະເປັນພວກປີ້ງພວກຫຍັງກໍສາມາດມາເລືອກເອົາ ແລ້ວກໍໄປນັ່ງປີ້ງກິນ ຮ້ານນ້ຳ ຮ້ານຫຍັງ ເຄື່ອງດື່ມ ແລະ ອາຫານປະເພດຕຳນີ້ຫຼາຍນີ້ເນາະ ແລ້ວກໍມີຮອດກຸ້ງເຕັ້ນພຸ້ນໄດ໋ນີ້. ຖັງ ອັນໂຕນີ້ແມ່ນຖັງກຸ້ງເຕັ້ນເນາະ ກິນກຸ້ງເຕັ້ນຄືກັນ. ສັງເກດວ່າຜູ້ສາວຫຼາຍຢູ່ນີ້ນະເນາະ ແລ້ວກໍສ່ວນຫຼາຍເຂົາເຈົ້າຈະຊື້ຊຸດທີ່ເປັນຂອງທ້ອງຖິ່ນນີ້ໃສ່ ແລ້ວກໍຖ່າຍຮູບຖ່າຍຮອຍໃສ່ເລາະຕະຫຼາດເລີຍເນາະ. ກໍມາພໍ້ຮ້ານໝາກອັນນີ້ ຈັກແມ່ນໝາກອີ່ຫຍັງບໍ່ຮູ້ ລາຄາ 15 ຢວນໜ່ວຍໜຶ່ງ. ເຂົາເຈົ້າເອົາແຊ່ເຢັນ ແລ້ວກໍເອົາມາຄວັດກິນທາງໃນມັນເນາະ ເອົາມີດຄວັດ ແລ້ວເອົາອັນນ້ຳເຜິ້ງຢອດໃສ່. ນີ້ຮູບເພິ່ນນີ້ວ່າເປັນຜົນລະປູກຂອງທານອສ ມາແຕ່ໜັງອາເວັນເຈີເພິ່ນເດ້ນີ້. ອັນນີ້ແມ່ນໝາກອີ່ຫຍັງກໍບໍ່ຮູ້ ແຕ່ວ່າຊິລອງຊີມເບິ່ງ. ລົດຊາດຄ້າຍໆໝາກແຕງ ແຕ່ວ່າມີລົດຊາດອອກສົ້ມໆ ແລ້ວກໍມີຄວາມຫວານໆ ຄ້າຍໆນ້ຳເຜິ້ງ ແຊບຫຼາຍ. ໂຕນີ້ແມ່ນອາຫານທົດລອງຄວາມກ້າຫານຂອງຈິດໃຈເນາະ ມີຈືນຂີ້ເຂັບ ແມງງອດ ແມງມຸມ ມີໝົດເນາະ. ຜູ້ໃດຢາກລອງຂອງແປກ ຫຼືວ່າໄປນຳຜູ້ສາວກໍຍຳຂີ້ເຂັບໂຊໃຫ້ຜູ້ສາວເບິ່ງກໍໄດ້ເນາະ ໂຊຄວາມແມນ. ຢູ່ນີ້ຈະມີການເປີດເພງຫຼາຍປະເທດເນາະ ມີທັງເພງຈີນ ເພງລາວ ເພງມຽນມາ ເພງໄທກໍມີ ໄດ້ຍິນໝົດທຸກປະເທດ. ແລ້ວກໍມີຮ້ານຂາຍເສື້ອຜ້າໜ້າແພ ເຄື່ອງໃຊ້ຂອງສອຍເນາະ ອາຫານການກິນ ເຄື່ອງດື່ມ ເຄື່ອງຫຍັງ ມີໝົດ ຄົບໝົດເລີຍ ຄັກເນາະ. ອັນນີ້ເປັນຮ້ານກາເຟເຢັນ ກາເຟລາວ ເພິ່ນວ່າກາເຟລາວ ເພິ່ນວ່າເນາະ. ນີ້ດອກຈຳປາເຕັມຮ້ານເລີຍ ກະຢາກຊິມຢູ່ ເສຍດາຍກາງຄືນ. ນີ້ທາງດ້ານເທິງນີ້ຈະມີທຸງຈີນ ທຸງລາວ ທຸງໄທ ທຸງຫວຽດ ທຸງກຳປູເຈຍ ມຽນມາ ຄົບເນາະ. ນີ້ເປັນຊຸດພື້ນເມືອງທ້ອງຖິ່ນ ສ່ວນຫຼາຍເປັນຂອງຜູ້ຍິງເນາະ ງາມ. ພວກເຄື່ອງປະດັບຕ່າງໆກໍຫຼາຍ ແຕ່ອັນງາມໆໜ້າຮັກ. ອັນນີ້ແມ່ນເມນູສາລີເນາະ ບົດໃຫ້ເບິ່ງຢູ່ຕໍ່ໜ້ານີ້ເລີຍ. ອັນນີ້ຂາຍເຄື່ອງທີ່ລະນຶກ ເຄື່ອງດົນຕີພື້ນເມືອງ. ອັນນີ້ແມ່ນຂະໜົມດອກກຸຫຼາບ ເຮັດຈາກດອກກຸຫຼາບທີ່ກິນໄດ້. ຄລິບນີ້ສ່ຳນີ້ກ່ອນເນາະ ບໍ່ໄດ້ຖ່າຍຫຼາຍປານໃດ. ຖ້າຜູ້ໃດຢາກມາເບິ່ງຕົວຈິງກັບຕາ ກະມາທີ່ເມືອງຊຽງຮຸ່ງ ກິ່ງແຂວງສິບສອງພັນນາ ສປ ຈີນ ມາເລາະລອງເບິ່ງ.